ພວກເຈົ້າຮູ້ວິທີການບັນທຶກຮູບພາບຂໍ້ຄວາມໄວ້ໃນ Word ແບບນີ້ແລ້ວບໍ່? ຖ້າຍັງບໍ່ຮູ້ ຕາມຂ້າພະເຈົ້າມາ ດຽວສອນໃຫ້. ໃຫ້ພິມຂໍ້ຄວາມຂຶ້ນມາ ແລ້ວໄປທີ່ Insert ໄປທີ່ Quick Parts ໄປທີ່ Save Selection ຕັ້ງຊື່ ປ່ຽນຕົວນີ້ເປັນ Normal ຄລິກໂອເຄ. ສຳລັບຮູບພາບກໍເຊັ່ນດຽວກັນ ຄລິກໃສ່ ໄປທີ່ Insert ໄປທີ່ Quick Parts ໄປທີ່ Save ຕັ້ງຊື່ແນວໃດກໍໄດ້ ໄປທີ່ Normal ຄລິກໂອເຄ. ພຽງເທົ່ານີ້ເຮົາກໍສາມາດບັນທຶກຂໍ້ຄວາມທີ່ເຮົາໃຊ້ເປັນປະຈຳໄວ້ໃນ Word ໄດ້ແລ້ວ. ວິທີການເອີ້ນໃຊ້ ໄປທີ່ Insert ໄປທີ່ Quick Parts ໂອເຄ ຈົບ.